ເມືອງສັງທອງກັນຕໍ່ ເຊິ່ງທາງດ້ານເມືອງສັງທອງມາຮອດປັດຈຸບັນນີ້ ໄດ້ສຳເລັດຫຼາຍໜ້າວຽກໃນການກະກຽມປະກາດສ້າງຕັ້ງສາມຕາແສງ ເຊິ່ງປະກອບມີຕາແສງນາຈະເລີນ, ຕາແສງເພຍລາດ ແລະ ຕາແສງສະໄກ. ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ໄດ້ໃຫ້ສຳພາດຕໍ່ທີມຂ່າວພວກເຮົາວ່າ ພາຍຫຼັງໄດ້ຮັບແຈ້ງການຂອງຫ້ອງວ່າການສູນກາງພັກ ພ້ອມດ້ວຍຄຳແນະນຳ ແລະ ນິຕິກຳຕ່າງໆ ທາງເມືອງກໍໄດ້ນຳພາຈັດຕັ້ງປະຕິບັດໃຫ້ຖືກຕ້ອງສອດຄ່ອງ, ພ້ອມທັງໄດ້ກຳນົດແບບແຜນວິທີເຮັດວຽກ, ປຶກສາຫາລືແບ່ງຄວາມຮັບຜິດຊອບ. ມາຮອດປັດຈຸບັນ, ເມືອງສັງທອງໄດ້ສຳເລັດຫຼາຍໜ້າວຽກໃນການກະກຽມຄວາມພ້ອມເພື່ອປະກາດຮອງຮັບຕາແສງ, ເຊິ່ງປະກອບມີສາມຕາແສງໃນຈຳນວນ 35 ບ້ານທົ່ວເມືອງ. ໃນນີ້ຕາແສງນາຈະເລີນລວມມີ 11 ບ້ານ, ພົນລະເມືອງ 10,754 ຄົນ, ມີ 2,134 ຄອບຄົວ, ເນື້ອທີ່ 36,750 ເຮັກຕາ. ຕາແສງເພຍລາດມີເກົ້າບ້ານ, ພົນລະເມືອງ 8,830 ຄົນ, ມີ 1,708 ຄອບຄົວ ແລະ ຕາແສງສະໄກ 15 ບ້ານ, ມີພົນລະເມືອງ 15,557 ຄົນ, ມີ 3,136 ຄອບຄົວ. ປັດຈຸບັນການກະກຽມຄວາມພ້ອມຄືບໜ້າແລ້ວ 80 ສ່ວນຮ້ອຍ ແລະ ຄາດວ່າຈະໄດ້ໃຫ້ປະກາດພ້ອມກັນໃນເດືອນກັນຍາທີ່ຈະມາເຖິງນີ້. ປັດຈຸບັນນີ້ກໍແມ່ນກະກຽມໃສ່ການສ້າງຕັ້ງຕາແສງເນາະ, ອັນນີ້ກໍເປັນໂຄງລ່າງພື້ນຖານ ກໍໄດ້ປັບປຸງບູລະນະ. ອັນນີ້ຄາດວ່າ 2026 ນີ້ພວກເຮົາກໍຈະໄດ້ມີຕາແສງເນາະ, ສາມຕາແສງເກີດຂຶ້ນ ປະກາດ. ດຽວນີ້ໂຄງລ່າງພື້ນຖານພວກເຮົາໄດ້ 80 ເປີເຊັນເນາະ, 80 ດ້ານບຸກຄະລາກອນຕ່າງໆ ພວກເຮົາກໍໄດ້ກະກຽມຄົບຖ້ວນ. ນີ້ແຫຼະ ອັນນີ້ຖ້າວ່າເກີດດີຂຶ້ນ ການພັດທະນາຢູ່ຂັ້ນຮາກຖານບ້ານ ກໍຊິຊ່ວຍໃຫ້ອົງການປົກຄອງເມືອງພວກເຮົາສະດວກເນາະ, ເສດຖະກິດຂອງພໍ່ແມ່ປະຊາຊົນກໍໄດ້ຕິດຕາມໃກ້ຊິດເນາະ, ໃກ້ຊິດຕິດແທດຕື່ມ. ອັນນີ້ແມ່ນຈຸດດີພວກເຮົານີ້ແຫຼະເນາະ. ອັນອ່ອນແທ້ ບັນຫາຄວາມຫຍຸ້ງຍາກອີກອັນໜຶ່ງ ເມືອງເຮົາເປັນເມືອງທີ່ມີພູຜາປ່າໄມ້ຫຼາຍເນາະ, ປາສະຈາກບໍ່ໄດ້ໄພທຳມະຊາດ, ບັນຫາເກີດອັກຄີໄພ, ໄຟໄໝ້ລາມປ່າ, ນ້ຳຖ້ວມ. ນີ້ ປີ 2026 ນີ້ພວກເຮົາກໍເສຍງົບປະມານຫຼາຍເນາະ, ເວົ້າເລື່ອງນຳໃຊ້ເຂົ້າໃນການສະກັດກັ້ນໄຟໄໝ້ລາມປ່າ ພູພະນັງ ປ່າສະຫງວນແຫ່ງຊາດ ຖືວ່າ 14 15 ວັນພຸ້ນລະເນາະ. ຈັ່ງຂັ້ນສູນກາງກໍໄດ້ມາຊ່ວຍນຳໃຊ້ທາງອາກາດ ທາງບົກ ນີ້ຈົນສາມາດສະກັດກັ້ນໄດ້. ອັນນີ້ເສຍຫາຍຫຼາຍ, ປ່າໄມ້ເສຍຫາຍຫຼາຍ, ຫຼາຍຮ້ອຍເຮັກຕາ. ອັນນີ້ພວກເຮົາກໍສາມາດສະກັດກັ້ນໄດ້. ອັນນີ້ບັນຫາກໍຫຍຸ້ງຍາກ, ກໍຍາກອີກອັນໜຶ່ງເນາະ, ກໍຍ້ອນວ່າພໍ່ແມ່ປະຊາຊົນ ມີບາງພາກສ່ວນກໍຍັງບໍ່ເຂົ້າໃຈຕໍ່ແນວທາງຫັ້ນແຫຼະເນາະ ວ່າແຜນພັດທະນາ ແນວທາງຂອງພັກຂອງລັດນີ້ເຮັດແນວໃດ, ຍັງອາໄສຮີດເກົ່າຂອງເດີມ, ເຮັດການຜະລິດກໍແບບທຳມະຊາດ. ສະນັ້ນແຫຼະ ມັນຈຶ່ງເຮັດໃຫ້ວ່າການຂະຫຍາຍຕົວເສດຖະກິດເປັນເຈົ້າຕົນເອງນີ້ນະ ບໍ່ມີຄວາມຄືບໜ້າສູງເນາະ, ແລ້ວກໍສ້າງລາຍຮັບໃຫ້ຄອບຄົວໜ້ອຍເນາະ. ອັນນີ້ພວກເຮົາກໍຈະໄດ້ຊຸກຍູ້ຕື່ມເນາະ, ຊຸກຍູ້ຕື່ມແຜນຕໍ່ໜ້າເນາະ, ສະເພາະແຜນຕໍ່ໜ້າໃນ 1 ປີນີ້ເນາະ, ພວກເຮົາຊິສຸມໃສ່ດ້ານການຜະລິດນີ້ ລະດູຝົນນີ້ ແລ້ວກະການຜະລິດລະດູແລ້ງ ເຂົ້ານາແຊງ ປູກພືດຜັກ ອຸດສາຫະກຳນີ້ໃຫ້ມັນຫຼາຍເນາະ. ຄາດໝາຍພວກເຮົາກໍຈະໄດ້ ລະດູຝົນນີ້ກໍໃຫ້ຈະໄດ້ຮອດ 900 ເຮັກຕາພຸ້ນລະ ສະເພາະພືດຜັກ. ນາແຊງນີ້ກໍຈະປະມານ 4,000 ເຮັກຕາເນາະ, 400 ເຮັກຕາ ໂທດ 400 ເຮັກຕາເນາະ, 400 ເຮັກຕາ. ອັນນີ້ແມ່ນຄາດໝາຍພວກເຮົາໄວ້. ແລ້ວການເກັບລາຍຮັບຂອງງົບປະມານນີ້ ຖືວ່າປີນີ້ກໍສູ້ຊົນສຸດຂີດ ເພາະວ່າທາງນະຄອນຫຼວງແບ່ງແຜນໃຫ້ກໍ 25 ຕື້ກີບເນາະ, ປີຜ່ານມາກໍ 20 ຕື້ກວ່າ, ປີນີ້ຂຶ້ນອີກ 5 ຕື້. ອັນນີ້ພວກເຮົາກໍວາງຄາດໝາຍໄວ້ລະ ໃຫ້ລື່ນແຜນ. ດ້ານໂຄງລ່າງພື້ນຖານ ເສັ້ນທາງພວກເຮົາກໍໄດ້ຂຶ້ນແຜນເປັນໂຄງການໄວ້ໄດ້ຫຼາຍເສັ້ນເນາະ. ຄາດວ່າປີນີ້ອາດຈະໄດ້ຮອດຫຼາຍກິໂລເນາະ ທາງເບຕົງ ຢູ່ເທດສະບານເມືອງນີ້ ແລ້ວກໍບ້ານທີ່ມີຄວາມຫຍຸ້ງຍາກ ທີ່ມີຕາແສງຕັ້ງຢູ່ເນາະ ພວກເຮົາຊິເຮັດ. ອັນນີ້ກໍບໍ່ແມ່ນແຕ່ວ່າພາກລັດເບິດ ກໍປຸກລະດົມໃຫ້ປະຊາຊົນມີສ່ວນຮ່ວມເນາະ ມີທຶນສ່ວນຮ່ວມ ທັງແຮງງານນີ້ກໍແມ່ນປະຊາຊົນນີ້ ພວກເຮົາກໍໄດ້ເຮັດນັ້ນ ເພາະວ່າປີຜ່ານມາກໍໄດ້ຫຼາຍເສັ້ນ ມູນຄ່າກໍ 8-9 ຕື້ກີບເນາະ. ນອກນັ້ນກໍມີການຊ່ວຍເຫຼືອຈາກອົງການຕ່າງໆ ສາກົນ ເພິ່ນຊິຊ່ວຍເຫຼືອດ້ານງົບປະມານໄພພິບັດນີ້ ບູລະນະເສັ້ນທາງ ເປັນທາງປູຫີນເນາະ. ອັນນີ້ແມ່ນພວກເຮົາດີໃຈຫຼາຍຫັ້ນແຫຼະ ເພາະວ່າມາເຫັນທຸກມື້ດຽວນີ້ກໍຕ່າງຫຼາຍເນາະ ຄືວ່າທາງຍ່າງສອງຊັ້ນເນາະ ຫວ່າງມາດາສາ ພວກເຮົາກໍໃກ້ຊິສຳເລັດເນາະ ຄາດວ່າທ້າຍເດືອນ 5 ນີ້ ຖືວ່າເຮັດສຳເລັດເນາະ 30.5 ກິໂລແມັດ. ທ່ານປະທານຄະນະກຳມະການປົກຄອງເມືອງສັງທອງຍັງໄດ້ກ່າວໃຫ້ຮູ້ຕື່ມວ່າ ເພື່ອເປັນການກະກຽມສ້າງຕັ້ງຕາແສງ, ອົງການປົກຄອງເມືອງສັງທອງພວກເຮົາກໍໄດ້ມີການປັບປຸງພື້ນຖານໂຄງລ່າງ, ສ້າງການພັດທະນາເພື່ອຮອງຮັບການໄປມາໄດ້ສະດວກສະບາຍ, ພ້ອມທັງໄດ້ມີການປັບປຸງບຸກຄະລາກອນ, ແຕ່ງຕັ້ງຄວາມຮັບຜິດຊອບ ແລະ ຈະໄດ້ມີການປະກາດສ້າງຕັ້ງຕາແສງຂຶ້ນໃຫ້ສຳເລັດໃນປີ 2026 ນີ້. ຖ້າຫາກສຳເລັດແລ້ວກໍຈະເປັນຜົນດີຫຼາຍດ້ານ ໃນການສືບຕໍ່ພັດທະນາເມືອງໃຫ້ເຕີບໃຫຍ່ເຂັ້ມແຂງ ແລະ ເຮັດໃຫ້ຊີວິດການເປັນຢູ່ຂອງຊາວເມືອງນັບມື້ນັບດີຂຶ້ນໄປເລື້ອຍໆ. ດັ່ງນັ້ນຈຶ່ງຮຽກຮ້ອງໃຫ້ທຸກພາກສ່ວນ, ໂດຍສະເພາະຄະນະຮັບຜິດຊອບທີ່ຖືກແຕ່ງຕັ້ງ, ຈົ່ງໄດ້ເອົາໃຈໃສ່ສູ້ຊົນໃນການຈັດຕັ້ງປະຕິບັດວຽກງານໃຫ້ເກີດເປັນຮູບປະທຳ ແລະ ມີຜົນສຳເລັດຕາມຄາດໝາຍ ແລະ ຮຽກຮ້ອງໃຫ້ປະຊາຊົນຈົ່ງພ້ອມກັນປະກອບສ່ວນ ເປັນເຈົ້າການມີສ່ວນຮ່ວມໃນທຸກຂະບວນການຂອງການຈັດຕັ້ງຢ່າງຕື່ນຕົວເປັນເອກະພາບ ແລະ ມີຄວາມສາມັກຄີຮ່ວມກັນເຮັດໃຫ້ເມືອງສັງທອງມີການພັດທະນາກ້າວໄປເລື້ອຍໆ.